ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 Jobs Podcast ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮຽນຮູ້ກັບເລື່ອງວຽກໆ. ຂ້າພະເຈົ້າ ສຸດາລັດ ລິມມະນີ ຮັບໜ້າທີ່ດຳເນີນລາຍການ. ສະບາຍດີ. ກ່ອນທີ່ເຮົາເນາະຈະໄປເວົ້າເຖິງຫົວຂໍ້ຂອງເຮົາໃນມື້ນີ້, ຈຽບຂໍແຊຄຳເວົ້າເດັດໆຂອງອ້າຍອາເລັກ ພາມີສິດ ທີ່ວ່າເປັນເຈົ້າຂອງເພຈນັກທຸລະກິດມືໃໝ່ກ່ອນເນາະ. ເຊິ່ງເວົ້າໄດ້ເລີຍວ່າອ້າຍເພິ່ນກໍເປັນຜູ້ໜຶ່ງເນາະ ທີ່ວ່າປະສົບຜົນສຳເລັດໃນວົງການທຸລະກິດໃນລາວ. ອ້າຍລາວໄດ້ເວົ້າວ່າ ໃນຍຸກນີ້ບໍ່ມີອາຊີບໃດທີ່ປອດໄພ ແລະ ບໍ່ມີການສຶກສາໃດທີ່ຮັບປະກັນອະນາຄົດຂອງເຮົາໄປຕະຫຼອດຊີວິດ ຖ້າເຮົາບໍ່ຮູ້ຈັກຄຳວ່າປັບຕົວ. ເປີດ ພວກທ່ານຮູ້ສຶກແນວໃດເມື່ອໄດ້ຟັງຄຳເວົ້າໂຕນີ້? ສຳລັບຈຽບເອງເນາະ ແມ່ນເຫັນວ່າມີຄວາມຖືກຕ້ອງໂຄດໆເລີຍ ແບບມັນໂຄດແມ່ນເລີຍ. ເປັນຫຍັງຈະຄືເວົ້າແບບນັ້ນ? ດຽວຈຽບຈະມາໃຫ້ຄຳຕອບກັບຫົວຂໍ້ຂອງເຮົາໃນມື້ນີ້ເລີຍ. ເມື່ອເຮົາເວົ້າກັນເລື່ອງວຽກໆເນາະ, ວຽກກໍຈະແບ່ງອອກເປັນຢູ່ສອງປະເພດ. ປະເພດທີໜຶ່ງກໍຄື generalist ແລະ ອັນທີສອງຄື specialist. Generalist ເນາະ ມັນຈະເປັນວຽກທີ່ຕ້ອງການຄົນທີ່ມີຄວາມຮູ້ທາງດ້ານແນວກວ້າງ, ຄົນທີ່ຮອບຮູ້ຫຼາຍດ້ານ. ສ່ວນຫຼາຍວຽກງານນີ້ເນາະ ຈະເປັນວຽກງານທາງດ້ານບໍລິຫານ ຫຼືວ່າການຈັດການ. ເຊິ່ງຄົນທີ່ວ່າເຮັດວຽກປະມານນີ້ເນາະ ແມ່ນພວກເຂົາຈະຮູ້ຈັກວຽກງານຫຼາຍພະແນກເປັນຢ່າງດີ. ເວົ້າແບບນີ້ເນາະ ຫຼາຍຄົນກໍອາດຈະຄິດວ່າ ຫຼືວ່າເປັນຫົວໜ້າຂອງເຮົານີ້ເນາະ ຫຼືວ່າເຈົ້າຂອງທຸລະກິດ ຫຼືວ່າຄົນທີ່ວ່າເອີ້ນວ່າບອສນັ້ນເອງ. ສ່ວນປະເພດທີສອງເນາະ ກໍຈະເປັນ specialist ວຽກງານທີ່ວ່າຕ້ອງການຄົນທີ່ມີຄວາມຮູ້ທາງດ້ານແນວຕັ້ງ ຫຼືວ່າວຽກງານເຊີງເລິກນັ້ນເອງ. ຄົນກຸ່ມນີ້ເນາະ ຈະເປັນຄົນທີ່ມີຄວາມຮູ້ສະເພາະທາງ ແລະ ກະເປັນຊ່ຽວຊານສະເພາະດ້ານທີ່ຕົນເອງເຮັດເທົ່ານັ້ນ. ຈາກງານວິໄຈເນາະ ຂອງວິທະຍາໄລໂຄລັມເບຍ ສຳຫຼວດນັກສຶກສາຈົບໃໝ່ຈຳນວນ 400 ຄົນຈາກ MBA ຜົນສຳຫຼວດພົບວ່າ ຄົນທີ່ມີຄວາມຮູ້ສະເພາະທາງໄດ້ສະເໜີເຮັດວຽກໜ້ອຍກວ່າຄົນທີ່ມີຄວາມຮູ້ເຊີງກວ້າງ. ເວົ້າງ່າຍໆກໍຄື ຕະຫຼາດແຮງງານເນາະ ມີຄວາມຕ້ອງການຄົນທີ່ມີຄວາມຮູ້ເຊີງກວ້າງຫຼາຍກວ່າເຊີງເລິກນັ້ນເອງ. ມາຮອດຕອນນີ້ເນາະ ຫຼາຍໆຄົນທີ່ວ່າຟັງຢູ່ກໍຈະຕັ້ງຄຳຖາມວ່າ ແລ້ວເຮົາຄວນກຽມຕົວແນວໃດໃຫ້ຕອບສະໜອງຕະຫຼາດແຮງງານໃນປັດຈຸບັນ ແມ່ນບໍ່ລະ? ເຊິ່ງຈຽບກະສາມາດສະຫຼຸບເນື້ອໃນໄດ້ຫຍໍ້ໆດັ່ງນີ້ເນາະ ກໍຄື ຖ້າທ່ານເປັນພະນັກງານຢູ່ໃນຕອນນີ້ເນາະ ໃຫ້ທ່ານຮຽນຮູ້ວຽກທີ່ກວ້າງຂຶ້ນ. ຮຽນຮູ້ແນວໃດ? ກໍຄືຮຽນຮູ້ວຽກທີ່ທ່ານບໍ່ເຄີຍເຮັດມາກ່ອນ ຫຼືວ່າບໍ່ເຄີຍຮູ້ມາກ່ອນ. ເຖິງບາງຄັ້ງເນາະ ມັນອາດຈະບໍ່ແມ່ນຄວາມຖະໜັດຂອງທ່ານ, ແຕ່ຫາກທ່ານເນາະໄດ້ຝຶກເຮັດໄປເລື້ອຍໆນະ ມັນຈະກາຍເປັນທັກສະທີ່ດີ ທີ່ຈະເຮັດໃຫ້ທ່ານເນາະມີຄຸນຄ່າຕໍ່ກັບອົງກອນ ຫຼືວ່າບໍລິສັດຫຼາຍຂຶ້ນ. ແນ່ນອນວ່າໃນຊ່ວງເສດຖະກິດທີ່ກຳລັງຝືດເຄືອງແບບນີ້, ການທີ່ເຮົາມີຄວາມຮູ້ ຄວາມສາມາດຫຼາຍດ້ານ ຍ່ອມເປັນຈຸດແຂງອັນໜຶ່ງທີ່ຈະເຮັດໃຫ້ເຮົານະຢູ່ລອດນັ້ນເອງ. ຕໍ່ມາເນາະ, ຖ້າໃຜທີ່ກຳລັງເຮັດວຽກເປັນຟຣີແລນຊ໌, ທ່ານຕ້ອງເອົາໃຈໃສ່ຄວາມຮູ້ສະເພາະດ້ານຂຶ້ນຕື່ມ. ທ່ານຕ້ອງລົງເລິກກັບສິ່ງທີ່ທ່ານເຮັດ. ບໍລິສັດທີ່ສາມາດສ້າງອັດຕະລັກຂອງຕົນເອງໄດ້ດີ ຈະສາມາດຈະເລີນເຕີບໂຕ ແລະ ຜ່ານພົ້ນຊ່ວງໄລຍະທີ່ວ່າເສດຖະກິດກຳລັງຕົກຕ່ຳແບບນີ້ໄດ້ຢ່າງແນ່ນອນ. ແລະ ຕໍ່ມາເນາະ ສຳລັບນັກສຶກສາທີ່ກຳລັງຈະຈົບ ຫຼືວ່ານັກສຶກສາທີ່ກຳລັງຈະເລີ່ມອາຊີບໃໝ່ໆ ແມ່ນຈະມີແນວໂນ້ມທີ່ມີຄວາມຮູ້ເຊີງກວ້າງຫຼາຍ. ແນະນຳໃຫ້ຄົ້ນຄວ້າຫາຕົນເອງກ່ອນ ແລະ ກະຄ່ອຍໆສະສົມປະສົບການຈົນກາຍເປັນຜູ້ຊ່ຽວຊານໃນດ້ານໃດດ້ານໜຶ່ງສະເພາະ. ແລະ ຄຳຕອບທັງໝົດຂອງເລື່ອງນີ້ເນາະ ກໍຄື ເຮົາທຸກຄົນໃນຍຸກນີ້ຈະຕ້ອງມີຄວາມຮູ້ທີ່ເປັນຄວາມຮູ້ແບບ T shape ເຊິ່ງເຮົານະຈະຕ້ອງມີຄວາມຮູ້ເຊີງເລິກ ແລະ ກະເຊີງກວ້າງໄປພ້ອມໆກັນ. ໝາຍຄວາມວ່າ ຂາຂອງຕົວ T ຈະເປັນຄວາມຮູ້ເຊີງເລິກດ້ານວິຊາການດ້ານໃດດ້ານໜຶ່ງ. ເຮົາຕ້ອງສຶກສາ ທຳຄວາມເຂົ້າໃຈ ແລະ ກະປ່ຽນຕົວເອງໃຫ້ເປັນຜູ້ຊ່ຽວຊານໃນດ້ານນັ້ນໆ. ສ່ວນແຂນຂອງຕົວ T ທີ່ກາງອອກເນາະ ກໍຈະເປັນຄວາມຮູ້ຊຸດໃໝ່ໆ ທີ່ສະໜັບສະໜູນຄວາມຮູ້ເຊີງເລິກຂອງເຮົານັ້ນເອງ. ແລະ ສຸດທ້າຍນີ້ເນາະ ສຳລັບໃຜທີ່ວ່າຕ້ອງການຝາກປະຫວັດ ຫຼື ໃຜທີ່ກຳລັງຊອກວຽກ ທັງວຽກຟູທາມ ແລະ ກະວຽກພາດທາມ ສາມາດດາວໂຫຼດແອັບພລິເຄຊັນຂອງ 108 Jobs ຂອງເຮົາໄດ້ແລ້ວເດີ້ ທັງ Job ຈິບໆ ແລະ ກະ 108 Jobs. ຂອບໃຈທຸກຄົນທີ່ຕິດຕາມຮັບຟັງຕັ້ງແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກຄົນໄດ້ວຽກທີ່ແມ່ນສຳລັບຕົນເອງເດີ້. ສຳລັບມື້ນີ້ ຈຽບຂໍລາໄປກ່ອນ. ສະບາຍດີ.